ບາຍດີທ່ານຜູ້ຊົມ, ອັນນີ້ແມ່ນພາບບັນຍາກາດຍາມແລງໆ ຢູ່ທີ່ບ້ານດົງປ່າລານ ນະຄອນຫຼວງວຽງຈັນ. ນີ້ຄືຖະໜົນດົງປ່າລານ ເປັນຖະໜົນທີ່ວ່າມີຮ້ານຂາຍໂທລະສັບຫຼາຍສຸດໃນນະຄອນຫຼວງວຽງຈັນ. ເຊິ່ງວ່າເຮົາຈະສັງເກດເຫັນສອງຂ້າງທາງແມ່ນເຕັມໄປດ້ວຍຮ້ານຄ້າຮ້ານຂາຍ, ແຕ່ວ່າສ່ວນຫຼາຍຈະເປັນຮ້ານຂາຍໂທລະສັບ. ບັນຍາກາດຍາມແລງກະຊິປະມານນີ້, ຄ່ອນຂ້າງບີຊີຈັກໜ່ອຍ, ຄ່ອນຂ້າງມີລົດຫຼາຍ, ລົດຈັກ, ລົດໃຫຍ່, ລົດສ່ວນຕົວ. ຢູ່ຈຸດນີ້ເຮົາຈະພາລ້ຽວຂວາ. ຖະໜົນເສັ້ນນີ້ແມ່ນເປັນຖະໜົນເຊື່ອມຕໍ່ລະຫວ່າງຖະໜົນດົງປ່າລານກັບຖະໜົນຄູວຽງ. ເຂດນີ້ແມ່ນເປັນເຂດເສດຖະກິດເນາະທ່ານຜູ້ຊົມ, ເປັນເຂດທີ່ວ່າມີຫ້າງສັບພະສິນຄ້າຂະໜາດໃຫຍ່. ເບື້ອງຊ້າຍມືນີ້ກະແມ່ນຫ້າງພາກຊັນ ເປັນບ່ອນຂາຍເຄື່ອງແບຣນເນມຍີ່ຫໍ້ດັງໆຫຼາຍໆ ຕັ້ງຢູ່ຈຸດນີ້ເນາະ ແລະກະເປັນຈຸດສູນລວມຂອງຄົນວຽງຈັນມາຫຼິ້ນມາທ່ຽວ ສ່ວນຫຼາຍໃນມື້ວັນເສົາວັນອາທິດເຕັມຢູ່ນີ້ແຫຼະ. ແລະເບື້ອງຂວາມືນີ້ແມ່ນເປັນຫ້າງວຽງຈັນເຊັນເຕີ ຖືວ່າສອງຫ້າງໃຫຍ່ແມ່ນມາຕັ້ງຢູ່ບໍລິເວນນີ້ເນາະ ຂ້າງຖະໜົນຄູວຽງ. ຢູ່ທີ່ສອງໜ້າຫ້າງນີ້ ເພິ່ນຈະຈັດກິດຈະກຳຕະຫຼອດ ເພື່ອດຶງດູດລູກຄ້າ ເພື່ອສ້າງບັນຍາກາດ. ຂ້າງໜ້ານີ້ເປັນຖະໜົນຄູວຽງ. ເຮົາຈະພາຂີ່ລົດເຂົ້າມາເລາະດ້ານຫຼັງຂອງຫ້າງວຽງຈັນເຊັນເຕີ ເພາະວ່າດ້ານຫຼັງຈະມີລານຈອດລົດ. ຖືວ່າຢູ່ໃນວຽງຈັນນະ ກໍເຂດນີ້ແຫຼະທ່ານຜູ້ຊົມ ທີ່ ມີຕຶກອາຄານຫ້າງຮ້ານຫຍັງຕ່າງໆຫຼາຍເນາະ ແຖວວຽງຈັນເຊັນເຕີເນາະ. ທີ່ເຮົາເຫັນນີ້ແມ່ນເປັນວຽງຈັນໄລຟ໌ເຊັນເຕີ ເປັນອາພາດເມັນ ເປັນໂຮງແຮມທີ່ເພິ່ນສ້າງໃໝ່. ເຮົາພາຂີ່ລົດກັບມາທີ່ຖະໜົນຄູວຽງອີກເທື່ອໜຶ່ງ ມາເບິ່ງດ້ານໜ້າຂອງບໍລິເວນທີ່ເພິ່ນສ້າງອາຄານໃໝ່ໆນີ້ນະ. ນີ້ຄືບໍລິເວນດ້ານໜ້າຂອງວຽງຈັນໄລຟ໌ເຊັນເຕີ ຊຶ່ງວ່າຢູ່ຕິດກັບຄິວລົດຕະຫຼາດເຊົ້າ. ເປັນສິ່ງກໍ່ສ້າງທີ່ຄ່ອນຂ້າງແປກຫູແປກຕາເນາະ ໃສ່ສີສົ້ມພ້ອມ ທາສີດ້ວຍສີສົ້ມ. ແລະ ຕອນນີ້ເຮົາມາຮອດແຈຕະຫຼາດເຊົ້າ ເຮົາຈະມຸ່ງໜ້າໄປທີ່ຖະໜົນລ້ານຊ້າງ. ລ້ານຊ້າງກໍຄືຖະໜົນເສັ້ນເຊື່ອມຕໍ່ຈາກປະຕູໄຊຫາຫໍຄຳຫັ້ນທ່ານຜູ້ຊົມ ຢູ່ດ້ານໜ້າເນາະ ຂ້າງຕະຫຼາດເຊົ້າ. ເບື້ອງຂວາມືນີ້ເປັນຕະຫຼາດເຊົ້າ ແລະ ເບື້ອງຊ້າຍມືນີ້ຈະເປັນໄປສະນີລາວ. ບັດນີ້ພາມາເບິ່ງບັນຍາກາດຖະໜົນລ້ານຊ້າງຍາມແລງ. ຖະໜົນຄ່ອນຂ້າງໂລ່ງມື້ນີ້ ແຕ່ວ່າສອງຂ້າງທາງຍັງມີຕຶກອາຄານຕ່າງໆຫຼາຍຄືເກົ່າ. ສ່ວນຫຼາຍເປັນທະນາຄານ ຖະໜົນເສັ້ນນີ້ ທະນາຄານນີ້ຫຼາຍຂະໜາດເລີຍ. ທະນາຄານລາວຝຣັ່ງ ອັນນີ້ກໍທະນາຄານຫວຽດ ອັນນັ້ນກໍທະນາຄານປະຕູໄຊ. ຢູ່ບ່ອນນີ້ມາຖ່າຍອັນນັ້ນ ມັນຄັກສຸດເນາະ ບັ້ງໄຟຂຶ້ນເລີຍ. ເປີດນ້ຳພຸເລີຍເດ້ນະ ໄປ. ນີ້ຄືບໍລິເວນວົງວຽນ 450 ປີ ຢູ່ຂ້າງໆເດີ່ນທາດຫຼວງ. ເຮົາເລາະໄປເລາະມາກໍຈົນມາຮອດແຖວບໍລິເວນຫຼັກ 5 ແລ້ວທ່ານຜູ້ຊົມ. ທີ່ເຫັນສູງໆຫັ້ນເປັນໂຮງແຮມລາຊະວົງ ທີ່ວ່າເພິ່ນຫາກໍເປີດ ຫວ່າງວັນທີ 28 ເດືອນ 1 ທີ່ຜ່ານມານີ້ເອງ ສົດໆໃໝ່ໆ ແຕ່ວ່າການກໍ່ສ້າງຍັງບໍ່ແລ້ວເນາະ.